ສະບາຍດີພີ່ນ້ອງ, ມື້ນີ້ຜົມກໍຊິມາເວົ້າເລື່ອງທີ່ຫຼາຍໆຄົນອາດຈະຍັງບໍ່ຮູ້ ຫຼືບາງຄົນອາດຈະຂ້ອງໃຈວ່າ ເປັນຫຍັງຄົນລາວເຮົາບາງສ່ວນຄືບໍ່ມີບັດປະຊາຊົນ. ອັນນີ້ເລື່ອງຈິງເດີ້ຄັບ. ຢູ່ລາວນີ້ ເວລາໄປຕິດຕໍ່ສະຖານທີ່ລາຊະການ ຫຼືແມ້ແຕ່ຕອນເຈັບໄຂ້ໄດ້ປ່ວຍ ໄປໂຮງໝໍ ເພິ່ນກໍບໍ່ໄດ້ຖາມຫາບັດປະຊາຊົນເປັນອັນດັບແລກເດ້ຄັບ. ແຕ່ເພິ່ນຊິຖາມຫາສຳມະໂນຄົວນັ້ນລະ ຄືເອກະສານສຳຄັນທີ່ສຸດໃນການຢືນຢັນຕົວຕົນຂອງຄົນລາວເຮົາ. ໃຊ້ຍື່ນແທນບັດປະຊາຊົນໄດ້ເກືອບທຸກໝ່ອງເລີຍ. ສ່ວນຄົນທີ່ມີບັດປະຊາຊົນສ່ວນມາກກໍຊິເປັນພະນັກງານລັດ ຫຼືຂ້າລາຊະການ. ກຸ່ມນີ້ເພິ່ນຈຳເປັນຕ້ອງມີຕາມລະບຽບການເຮັດງານ ແລະ ຄົນທີ່ເດີນທາງອອກຕ່າງປະເທດບ່ອຍໆ ເພາະຕ້ອງໃຊ້ຢືນຢັນຕົວຕົນຕອນໄປເຮັດພາສະປອດ ຫຼືຕອນຂ້າມດ່ານສາກົນຄັບ. ມັນກໍເປັນວິຖີຊີວິດ ແລະ ຄວາມເຄີຍຊິນຂອງຄົນບ້ານເຮົາມາດົນແລ້ວ. ເຖິງບໍ່ມີບັດໃບແຂງໆພົກໃສ່ກະເປົາ, ແຕ່ມີຊື່ໃນສຳມະໂນຄົວກໍອຸ່ນໃຈແລ້ວ. ໄປໝ່ອງໃດກໍຢືນຢັນຕົວຕົນໄດ້ຄືກັນ. ຖ້າຢູ່ໄທກໍໃຊ້ແຕ່ບັດປະຊາຊົນ ແມ່ນບໍ່ຄັບພີ່ໆ?